ອັນນີ້ເປັນສ່ວນທີ່ສຳຄັນ ເພາະວ່າຖ້າວິສາຫະກິດເຂົ້າສູ່ການສ້າງຕັ້ງຮຽບຮ້ອຍແລ້ວເນາະ ກໍຕ້ອງໄດ້ເຂົ້າສູ່ລະບົບອາກອນ ແລະ ກະການຖືບັນຊີ. ສະນັ້ນມາເບິ່ງວ່າໃນການເຂົ້າສູ່ອາກອນ ເຮົາຕ້ອງຖືບັນຊີ ແລະ ກະເຄື່ອງມືຫຍັງແດ່. ມາເບິ່ງຕົວເຄື່ອງມືທີ່ສຳຄັນເນາະ ຄືຢ່າງຖ້າເຂົ້າອາກອນຄ່າເພີ່ມເນາະ ເຂົ້າອາກອນຄ່າເພີ່ມ ກໍຕ້ອງໄດ້ຂໍນຳໃຊ້ໃບອະນຸຍາດນຳໃຊ້ເຄື່ອງມືການຂາຍສິນຄ້າ ແລະ ບໍລິການ ແລະ ເພິ່ນກໍຈະອອກໃບນີ້ໃຫ້ເນາະ ສຳລັບທຸກວິສາຫະກິດທີ່ເຂົ້າອາກອນຄ່າເພີ່ມ ກໍຄືຫຍັງ ມີໃບນີ້ແລ້ວກໍຕ້ອງໄດ້ນຳໃຊ້ໂປຣແກຣມອອກບິນອາກອນ. ເຊິ່ງປັດຈຸບັນນີ້ໂປຣແກຣມອອກບິນອາກອນນີ້ກໍຈະມີສອງລັກສະນະເປັນພື້ນຖານເນາະ ໜຶ່ງກໍຄືໃຊ້ລະບົບຂອງສ່ວຍສາອາກອນເລີຍເນາະ ອັນສອງມາກໍແມ່ນໃຊ້ໂປຣແກຣມເນາະ ຈາກໂປຣແກຣມຂອງຫົວໜ່ວຍພັດທະນາເນາະ ວິສາຫະກິດທີ່ພັດທະນາໂປຣແກຣມບິນອາກອນ ທີ່ສາມາດເຊື່ອມຕໍ່ກັບລະບົບຂອງ TaxLIS ໄດ້ ເຊິ່ງເພິ່ນຈະອອກໃບອະນຸຍາດເນາະ ໃບນີ້ໃຫ້. ສະນັ້ນເວລາເຮົາເລືອກໃຊ້ໂປຣແກຣມກໍຕ້ອງເບິ່ງວ່າໄດ້ຮັບໃບອະນຸຍາດປະເພດນີ້ແລ້ວບໍ່ ເພື່ອນຳໃຊ້ໃນການຈຳໜ່າຍເນາະ ໃຫ້ຫົວໜ່ວຍທຸລະກິດໄດ້. ຫຼັງຈາກນັ້ນກໍຕົວນີ້ຈະຄອບຄູ່ກັນເນາະ. ຕໍ່ມາບັດນີ້ເນາະ ກໍສາມາດອອກໃບເກັບເງິນ ເວລາໃບເກັບເງິນອອກມາແລ້ວກໍຕ້ອງນຳໃຊ້ໂປຣແກຣມເນາະ ໂປຣແກຣມບັນຊີວິສາຫະກິດທີ່ເພິ່ນຮັບຮອງເນາະ ທາງກະຊວງການເງິນຮັບຮອງເນາະ ວ່າໃຫ້ນຳໃຊ້ເພື່ອເຮັດເອກະສານລາຍງານການເງິນເປັນເຫຼັ້ມເປັນຫົວ ຍື່ນພາກລັດໄດ້. ອັນນີ້ກໍເປັນເລື່ອງທີ່ສຳຄັນເນາະ ເພາະວ່າເປັນເຄື່ອງມືໃນການນຳໃຊ້ປະຕິບັດຕົວຈິງເດ້. ຖ້າເຮົາໄດ້ນຳໃຊ້ແລ້ວເນາະ ກໍຕ້ອງມີການສະຫຼຸບສັງລວມຖືກຕ້ອງ ເພາະວ່າເວລາໄປຍື່ນບົດສະຫຼຸບນີ້ ຈະເປັນເລື່ອງທີ່ສຳຄັນ ເພາະຫຼາຍຄົນນີ້ເຂົ້າໃຈຜິດເນາະ ເປີດມາແລ້ວບໍ່ເຂົ້າລະບົບລະບຽບໃຫ້ມັນຊັດເຈນນະ ສຸດທ້າຍຖືກປັບໃໝເນາະ ຖືກປັບໃໝ. ອັນນີ້ກໍເປັນບັນຫາໜຶ່ງເນາະ ທີ່ວ່າຍ້ອນຄວາມເຮົາບໍ່ຮູ້. ສະນັ້ນເວລາເຮົາດຳເນີນມາຕ້ອງໄດ້ເຂົ້າໃຫ້ມັນຖືກຕ້ອງເນາະ. ສຳລັບເບິ່ງເຄື່ອງມືເນາະທີ່ນຳໃຊ້ ປັດຈຸບັນນີ້ອາຈານຈະຂໍແນະນຳໂປຣແກຣມເນາະ ປະກາຍທິບ ເຊິ່ງກໍໄດ້ຮັບການຮັບຮອງເນາະ ຮັບຮອງຈາກກະຊວງການເງິນ ບໍ່ວ່າຈະເປັນໂປຣແກຣມບັນຊີ ແລ້ວກໍໂປຣແກຣມອອກໃບຍື່ນໃບອາກອນຄ່າເພີ່ມ ກໍສາມາດນຳໃຊ້ໄດ້ເນາະ ທັງສອງຢ່າງ. ອັນນີ້ກໍຖືວ່າເປັນເຄື່ອງມືໜຶ່ງທີ່ຈະຊ່ວຍເຮົາປະຕິບັດໄດ້ ແລະ ທີມທາງອາຈານກໍຈະມີທີມຊັບພອດໃຫ້ເນາະ.